ເມືອງທຸລະຄົມ ແຂວງວຽງຈັນ ມີສະຖານທີ່ທ່ອງທ່ຽວທຳມະຊາດທີ່ສວຍສົດງົດງາມຫຼາຍແຫ່ງ ເຊັ່ນ ແດນສະຫວັນນ້ຳງື່ມຣີສອດ, ຣີສອດສວນເສືອປ່າ ແລະ ຮ້ານອາຫານເສືອປ່າຣິເວີໄຊ ອ່າງນ້ຳງື່ມ, ທ່າເຮືອພູເອັນ, ບ້ານນາເພຍ ແລະ ຢູ່ໃກ້ເຂດດັ່ງກ່າວມີຮ້ານອາຫານຊື່ວ່າ ໄປເບິ່ງເບາະ ຕັ້ງຢູ່ກາງທົ່ງນາ, ບໍລິການອາຫານຕາມສັ່ງ ແລະ ຫ້ອງພັກທີ່ໄດ້ມາດຕະຖານ. ຖ້າຜູ້ທີ່ມັກການທ່ອງທ່ຽວແບບຜະຈົນໄພຍ່າງປ່າ, ຂໍແນະນຳການທ່ອງທ່ຽວທຳມະຊາດຕາດສະຫວາ, ບ້ານພູເກົ້ານາງ, ຊົນເຜົ່າອິວມຽນ ຕັ້ງຢູ່ແຄມອ່າງນ້ຳງື່ມ, ປີນຜາຫີນຂຶ້ນໄປພັກຜ່ອນ, ນອນເຕັນຜິງໄຟຢູ່ເທິງຈຸດຊົມວິວພູຜາໄດ, ຜາດ່າງ, ທຳມະຊາດປ່າແປກ ແລະ ຈຸດຊົມວິວຜາງອຍບ້ານວັງເຮືອ, ທຳມະຊາດອ່າງນ້ຳປອດ, ນ້ຳຫາງ, ຕາດຊ້າງເທວະດາບ້ານນ້ຳວ້າ, ຕາດຫີນປ່າຝ້າ ແລະ ຕາດຊ້າງເທວະດາບ້ານນ້ຳເງິນ ແລະ ທ່ອງທ່ຽວທຳມະຊາດສາຍແມ່ນ້ຳງື່ມ, ຊົມການປູກຝັງລ້ຽງສັດ. ຄຽງຄູ່ກັນນັ້ນ, ເມືອງທຸລະຄົມຍັງມີສະຖານທີ່ທ່ອງທ່ຽວວັດທະນະທຳຕິດພັນກັບປະຫວັດສາດທີ່ໜ້າສົນໃຈ, ເໝາະສົມໃນການສຶກສາຄົ້ນຄວ້າ ແລະ ທ່ຽວຊົມ ເຊັ່ນ ວັດພະທາດມາຫຼ້າ ແລະ ວັດພະເຈົ້າໃຫຍ່ອົງແສນບ້ານນາຫຼ້າ, ວັດພະທອງສາມສີ່, ຮ່ອງຮອຍໂຮງປັ້ນຫຼໍ່ພະພຸດທະຮູບສະໄໝອານາຈັກລາວລ້ານຊ້າງ ແລະ ສິມເກົ່າວັດກາງບ້ານລິງຊັນ, ວັດວຽງພະແກ້ວມຸງຄຸນ, ຮ່ອງຮອຍຄຸ້ມຄອງເຈົ້າຟ້າງຸ່ມ, ສິມເກົ່າວັດກາງເມືອງ ບ້ານເກີ່ນກາງ, ວັດພະບາດດ່ານເພຍ, ວັດປ່າພະບາດນາຢາງ ພູເຂົາຄວາຍ ແລະ ວັດດອນຢາງວິເວກ, ພະພຸດທະຮູບຫີນ ແລະ ຮ່ອງຮອຍວັດສັກສິດເກົ່າແກ່ເທິງພູຜາໄດ, ຜາດ່າງ, ຊາຍແດນເຊື່ອມຕໍ່ເມືອງແກ້ວອຸດົມ ແລະ ເມືອງລ້ອງຊານ. ພ້ອມກັນນີ້ຍັງມີສະຖານທີ່ທ່ອງທ່ຽວຕິດພັນກັບກະສິກຳສອງແຫ່ງຄື ຄອບຄົວຕົວແບບການປູກໝາກທຸລຽນພູຖ້ຳຄຳ, ຟາມປູກຜັກ ແລະ ລ້ຽງສັດຂອງບໍລິສັດນ້ຳເພັດຈະເລີນຊັບ ບ້ານຕານປ່ຽວ. ສຳລັບງານບຸນປະເພນີສຳຄັນໃນໄລຍະລະດູໜາວນີ້ ມີບຸນກິນຈຽງປີໃໝ່ຂອງພີ່ນ້ອງຊົນເຜົ່າມົ້ງ ແລະ ຊົນເຜົ່າອິວມຽນ, ງານບຸນພະເວດປະຈຳປີ, ບຸນກັນຖິນ, ຜ້າປ່າສາມັກຄີ, ຕໍ່ໃສ່ງານບຸນນະມັດສະການພະທາດມາຫຼ້າ. ທາງດ້ານອາຫານການກິນແບບພື້ນບ້ານ, ເຂດລ່ອງງື່ມມີສາລີຫວານ, ໜໍ່ແຍ່, ກິນປາທຳມະຊາດທີ່ປະຊາຊົນຫາໄດ້ຈາກນ້ຳງື່ມ, ຫ້ວຍຮ່ອງຄອງບຶງ, ພືດຜັກເຂດບ້ານລຽບແຄມສາຍແມ່ນ້ຳງື່ມ, ຕົ້ມໄກ່ລາດ ແລະ ອາຫານອື່ນໆທີ່ເປັນເອກະລັກຂອງທ້ອງຖິ່ນຊາວເມືອງທຸລະຄົມ. ທຸກຄົນເຄີຍຄິດບໍ່ວ່າຢູ່ນະຄອນວຽງຈັນຂອງພວກເຮົາ ຈະເກີດມີສິ່ງກໍ່ສ້າງທີ່ບໍ່ພຽງແຕ່ເປັນການລົງທຶນເພື່ອຫາລາຍໄດ້ເທົ່ານັ້ນ, ແຕ່ເປັນການລົງທຶນດ້ວຍຈິດໃຈທີ່ມັກຮັກຄວາມສວຍສົດງົດງາມ, ພ້ອມທັງຢາກສົ່ງເສີມອະນຸລັກຮັກສາຄຽງຄູ່ໄປກັບການເປີດປະຕູໃຫ້ໂລກຮັບຮູ້ວ່າ ນີ້ຄືສິລະປະ ແລະ ວັດທະນະທຳທີ່ສື່ໃຫ້ເຫັນເຖິງວິຖີຊີວິດ ແລະ ຄວາມເປັນລາວ. ປັດຈຸບັນຫໍພິພິທະພັນສິລະປະລາວ ເປີດໃຫ້ເຂົ້າທ່ຽວຊົມມາເປັນເວລາ 1 ກວ່າປີ, ສ້າງກະແສດຶງດູດນັກທ່ອງທ່ຽວຢ່າງຫຼວງຫຼາຍໃນແຕ່ລະວັນ, ນັບທັງນັກທ່ອງທ່ຽວຈາກພາຍໃນ ແລະ ຕ່າງປະເທດ ທີ່ເດີນທາງໄປຢ້ຽມຊົມ ແລະ ໄດ້ສວມໃສ່ຊຸດລາວຖ່າຍຮູບເກັບໄວ້ເປັນທີ່ລະນຶກ ພ້ອມກັບຄວາມຊົງຈຳ, ຈົນກາຍເປັນສະຖານທີ່ທ່ອງທ່ຽວແຫ່ງສຳຄັນອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ ທີ່ເປັນຈຸດໝາຍປາຍທາງຂອງນັກທ່ອງທ່ຽວໃນປັດຈຸບັນ. ສຳລັບຫໍພິພິທະພັນສິລະປະລາວແຫ່ງນີ້ ແມ່ນການລົງທຶນຈາກນັກທຸລະກິດລາວ ດ້ວຍເງິນລົງທຶນກວ່າ 50 ລ້ານໂດລາ, ຕັ້ງຢູ່ທີ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ ໃນເນື້ອທີ່ 80 ກວ່າເຮັກຕາ, ຊຶ່ງປະກອບມີອາຄານນຳສະເໜີຂໍ້ມູນກ່ຽວກັບຫໍພິພິທະພັນ, ອາຄານຕ້ອນຮັບ, ອາຄານວາງສະແດງງານສິລະປະວັດທະນະທຳຕາມເທດສະການຕ່າງໆ, ຫ້ອງໂຖງພັກຜ່ອນຊົມວິວທິວທັດ, ອາຄານອະເນກປະສົງ, ອາຄານສະແດງສິລະປະໄມ້ແກະສະຫຼັກ ແລະ ຮູບແຕ້ມ, ຮ້ານຂາຍເຄື່ອງທີ່ລະນຶກ, ໂຮງແຮມ, ຣີສອດ, ອາຄານວາງສະແດງສິນຄ້າ, ຮ້ານອາຫານເຄື່ອງດື່ມ, ນ້ຳຕົກຈຳລອງ ແລະ ອື່ນໆ. ເຊິ່ງປັດຈຸບັນພິພິທະພັນແຫ່ງນີ້ກາຍເປັນສູນກາງຂອງເສດຖະກິດໃນຮູບແບບການທ່ອງທ່ຽວທາງດ້ານວັດທະນະທຳ, ເຊິ່ງຊ່ວຍສ້າງວຽກເຮັດງານທຳ, ສ້າງລາຍໄດ້ໃຫ້ປະຊາຊົນໃນທ້ອງຖິ່ນ ແລະ ກະຕຸ້ນໃຫ້ມີການລົງທຶນໃໝ່ໃນພາກບໍລິການ ແລະ ການທ່ອງທ່ຽວ, ທັງຍັງເປັນສັນຍະລັກແຫ່ງຄວາມຫວັງ, ຄວາມມີສີໄມ້ລາຍມື ແລະ ຄວາມຮູ້ຄວາມສາມາດຂອງຄົນລາວ, ເຊິ່ງເປັນສິ່ງຢັ້ງຢືນວ່າ ສິລະປະລາວສາມາດປາກົດຕົວ ແລະ ຄົງຕົວໃນເວທີໂລກໄດ້ຢ່າງພາກພູມໃຈ, ເປັນຕົ້ນແມ່ນໄມ້ທ່ອນ ຫຼື ເຫງົ້າໄມ້ ທີ່ນຳມາໃຊ້ໃນການແກະສະຫຼັກ ນຳມາສະແດງນັ້ນ ແມ່ນເຮັດຂຶ້ນພາຍໃຕ້ແຜນຍຸດທະສາດການພັດທະນາແບບຍືນຍົງ ແລະ ເຕີບໂຕສີຂຽວຂອງພັກ ແລະ ລັດຖະບານ, ເຊິ່ງເປັນໄມ້ນອນຂອນຕາຍ ເປັນເສດໄມ້ຈາກພື້ນທີ່ນ້ຳຖ້ວມ ທີ່ຕົກຄ້າງໃນໂຄງການສ້າງເຂື່ອນໄຟຟ້າຕ່າງໆ ຫຼື ເຫງົ້າໄມ້ ທີ່ເກັບມາຈາກທົ່ງໄຮ່ທົ່ງນາຂອງປະຊາຊົນ, ຈາກໄມ້ເສດເຫຼືອ ຫຼື ໄມ້ທີ່ບໍ່ມີຄຸນຄ່າສູງ, ຖືກມານຳປະດິດສ້າງ, ຫັນປ່ຽນໃຫ້ກາຍເປັນຜົນງານສິລະປະກຳທີ່ງົດງາມ ແລະ ຍັງກາຍເປັນຊັບສິນອັນລ້ຳຄ່າ. ຫໍພິພິທະພັນສິລະປະລາວແຫ່ງນີ້ ຈະກາຍເປັນແຫຼ່ງເສີມສ້າງວັດທະນະທຳທີ່ສຳຄັນ, ຊຶ່ງຊ່ວຍອະນຸລັກ ແລະ ສົ່ງເສີມມໍລະດົກດ້ານສິລະປະຂອງຄົນລາວ, ພ້ອມທັງເປີດໂອກາດໃຫ້ນັກສິລະປະກອນໃນທ້ອງຖິ່ນໄດ້ມີໂອກາດສະແດງຜົນງານຂອງເຂົາເຈົ້າອອກມາສູ່ສິລະປະກຳ, ໂດຍສະເພາະການແກະສະຫຼັກໄມ້ ແມ່ນຮາກຖານສຳຄັນໜຶ່ງຂອງວັດທະນະທຳລາວ. ມັນໄດ້ສະທ້ອນໃຫ້ເຫັນຄວາມງົດງາມ, ສີມືອັນປານີດລະອຽດອ່ອນ, ຄວາມສະຫຼັບຊັບຊ້ອນທາງວິຈິດສິນທີ່ແຝງໄປດ້ວຍຄວາມໝາຍອັນເລິກເຊິ່ງ, ຄວາມສະຫຼັບຊັບຊ້ອນທາງດ້ານວິຈິດສິນທີ່ແຝງໄປດ້ວຍຄວາມໝາຍອັນເລິກເຊິ່ງ, ໄດ້ບັນຍາຍເຖິງວິຖີຊີວິດ, ຄວາມສັດທາ, ຄວາມຝັນ, ຄວາມມຸ່ງມາດປາດຖະໜາຂອງຊາວລາວ ແລະ ຄວາມງົດງາມດັ່ງກ່າວ ໄດ້ຖືກຖ່າຍທອດໃຫ້ເປັນຜົນງານທີ່ສາມາດສຳຜັດ ແລະ ຈັບຕ້ອງໄດ້ ນະທີ່ຫໍພິພິທະພັນແຫ່ງນີ້. 11 ກຸມພາ 2026 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 2 ໄດ້ສືບຕໍ່ລົງເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງ ຢູ່ເຂດໜອງບຶກ ທີ່ວັດໄຊຍະຍາລາມ ຫົວເມືອງທົ່ງ ບ້ານໜອງບຶກໃຕ້ ເມືອງສີໂຄດຕະບອງ ປະກອບມີຫົກບ້ານເຂົ້າຮ່ວມ, ໂດຍການຕ້ອນຮັບຂອງທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍອົງການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ໃນການລົງຫາສຽງຄັ້ງນີ້ປະກອບມີຫ້າທ່ານ, ນຳໂດຍທ່ານ ທະນົງໄຊ ຄຸດໄພທູນ ນຳເບີ 3, ທ່ານ ຫວີແກ້ວ ບຸບຜາວັນ ນຳເບີ 8, ທ່ານ ສີວຽງທອງ ສໍພາບມີໄຊ ນຳເບີ 15, ທ່ານ ສົມບັດ ຈັນທະມາດ ນຳເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ນຳເບີ 23. ໃນໂອກາດນີ້ ທ່ານ ບຸນເຖິງ ວັນນາມຫາໄຊ ປະທານແນວລາວສ້າງຊາດເມືອງສີໂຄດຕະບອງ ຕາງໜ້າໃຫ້ກັບຄະນະກຳມະການເລືອກຕັ້ງຂັ້ນເມືອງສີໂຄດຕະບອງ ໄດ້ລາຍງານສະພາບໂດຍສັງເຂບວ່າ ປັດຈຸບັນທົ່ວເມືອງສີໂຄດຕະບອງໄດ້ຂຶ້ນບັນຊີພົນລະເມືອງຜູ້ມີສິດເລືອກຕັ້ງ ແລະ ກຳນົດໜ່ວຍປ່ອນບັດເລືອກຕັ້ງໄດ້ສຳເລັດແລ້ວ, ເຊິ່ງເມືອງສີໂຄດຕະບອງມີພົນລະເມືອງທັງໝົດ 135,132 ຄົນ, ຍິງ 68,147 ຄົນ, ຜູ້ມີສິດປ່ອນບັດເລືອກຕັ້ງນັບແຕ່ອາຍຸ 18 ປີຂຶ້ນໄປ ມີ 94,672 ຄົນ, ຍິງ 47,665 ຄົນ, ກົມກອງຜູ້ມີສິດປ່ອນບັດເລືອກຕັ້ງມີ 5,635 ຄົນ, ຍິງ 1,733 ຄົນ ແລະ ໄດ້ແບ່ງໜ່ວຍເລືອກຕັ້ງອອກເປັນ 108 ໜ່ວຍ, ໃນນີ້ກົມກອງແປດໜ່ວຍ ແລະ ບ້ານ 100 ໜ່ວຍ. ນອກນັ້ນກໍຍັງໄດ້ກຳນົດຈຸດລົງໂຄສະນາຫາສຽງຂອງສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນຫ້າຈຸດ ໃນວັນທີ 11 ກຸມພາ 2026 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຈຳນວນ 20 ຈຸດ ນັບແຕ່ວັນທີ 9 ຫາ 20 ກຸມພາ 2026. ສ່ວນຢູ່ເຂດໜອງໜ້ຽວ ທີ່ວັດໜອງແຕ່ງເໜືອ, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 5 ກໍໄດ້ສືບຕໍ່ລົງໂຄສະນາຫາສຽງຕໍ່ຜູ້ມີສິດປ່ອນບັດເລືອກຕັ້ງ, ເຊິ່ງເຂດໜອງໜ້ຽວມີຈຳນວນແປດບ້ານຄື ບ້ານຈຳປາ, ວຽງຄຳ, ຈັນສະຫວ່າງ, ໜອງແຕ່ງເໜືອ, ໜອງແຕ່ງໃຕ້, ໜອງໜ້ຽວ, ນາເລົ່າ ແລະ ທົ່ງປົ່ງ. ສະເພາະໜ່ວຍທີ 5 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດປະກອບມີຫ້າທ່ານຄື ທ່ານນາງ ວິໄຊ ສະລິດທິລາດ ນຳເບີ 5, ປະລິນຍາເອກ ຕຸລາວັນ ໜໍ່ເມືອງເສດ ນຳເບີ 9, ທ່ານນາງ ຄຳແຫວນ ສິງບັນດິດ ນຳເບີ 19, ທ່ານ ສົມສະຫວາດ ກົມໄຊຊະນະ ນຳເບີ 20 ແລະ ທ່ານ ບຸນທ່ຽງ ລັດຕະນະວົງ ນຳເບີ 25. ໃນການລົງໂຄສະນາຫາສຽງນີ້ ກໍເພື່ອໃຫ້ຜູ້ມີສິດເລືອກຕັ້ງມີຄວາມຮັບຮູ້ເຂົ້າໃຈແຈ້ງກ່ຽວກັບທາດແທ້ຂອງລະບອບການເມືອງໃນລະບອບປະຊາທິປະໄຕປະຊາຊົນ, ໃຫ້ຜູ້ມີສິດເລືອກຕັ້ງມີຄວາມຮັບຮູ້ເຂົ້າໃຈຕໍ່ໂຄງປະກອບການຈັດຕັ້ງ ແລະ ບຸກຄະລາກອນຂອງສະພາແຫ່ງຊາດ, ພ້ອມທັງແລກປ່ຽນຄຳຄິດຄຳເຫັນ, ໂດຍສະເພາະບັນດາຂໍ້ຄົງຄ້າງທີ່ເຫັນວ່າ ສະພາບບັນຫາຫຍໍ້ທໍ້ຂອງສັງຄົມທີ່ເກີດຂຶ້ນຫຼາຍ ແລະ ກຳລັງເກີດຂຶ້ນ ທີ່ເຫັນວ່າຍັງບໍ່ທັນໄດ້ຮັບການແກ້ໄຂ ຫຼື ແກ້ໄຂບໍ່ທັນລົງໂຕ, ເພື່ອໃຫ້ຄະນະຜູ້ສະໝັກເລືອກຕັ້ງຮັບຮູ້ ແລະ ຮັບເອົາຄຳສະເໜີລາຍງານຂັ້ນເທິງຊາບ ແລະ ພິຈາລະນາຊ່ວຍແກ້ໄຂໃຫ້ບັນຫາດັ່ງກ່າວຫຼຸດໜ້ອຍຖອຍລົງ. ພ້ອມທັງເປັນເຈົ້າການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນເຂົ້າໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງຈັນຊຸດທີ 5 ໃນການໄປໃຊ້ສິດປ່ອນບັດເລືອກຕັ້ງໃນວັນທີ 22 ກຸມພາ 2026 ຢ່າງຄົບຖ້ວນ ແລະ ຖືກຕ້ອງຕາມກົດໝາຍ. ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງຈັນ ກຸ່ມທີ 4 ມີຫ້າທ່ານ, ນຳໂດຍທ່ານ ໄຊນະຄອນ ອິນທະວົງ ນຳເບີ 4, ທ່ານ ນະຄະເສນ ສີຫາລາດ ນຳເບີ 10, ທ່ານ ສອນໄຊ ສີສົມພັນ ນຳເບີ 14, ທ່ານນາງ ບົວລະພັນ ທີລະສັກ ນຳເບີ 22 ແລະ ທ່ານ ປະສາດໄຊ ພິລະພັນເດດ ນຳເບີ 24 ໄດ້ລົງພົບປະ ແລະ ໂຄສະນາຫາສຽງຕໍ່ຜູ້ມີສິດປ່ອນບັດເລືອກຕັ້ງໃນຈຳນວນເຈັດບ້ານຂອງເມືອງສີໂຄດຕະບອງ ຄື ບ້ານຕາດທອງ, ໂນນຂີ້ເຫຼັກ, ໂພນສົມບູນ, ຫ້ວຍຫ້ອມ, ອ່າງໃຫຍ່, ບ້ານໃໝ່ ແລະ ບ້ານໜອງດາ, ໂດຍມີທ່ານ ສັນຕິ ວັນນະສຸກ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງເຂົ້າຮ່ວມ. ການລົງເຄື່ອນໄຫວໂຄສະນາຫາສຽງແກ່ຜູ້ສະໝັກຮັບເລືອກຕັ້ງຄັ້ງນີ້, ແຕ່ລະທ່ານໄດ້ຜັດປ່ຽນກັນຂຶ້ນປະກອບຄຳເຫັນ ພ້ອມທັງແນະນຳຕົວເອງ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງທີ່ມີອາຍຸ 18 ປີຂຶ້ນໄປ ໄດ້ຮັບຮູ້ໜ້າທີ່ຕຳແໜ່ງ, ວຽກງານຂອງແຕ່ລະທ່ານໃນແຕ່ລະໄລຍະ, ລວມທັງຜົນງານການເຄື່ອນໄຫວທີ່ພົ້ນເດັ່ນ, ວຸດທິການສຶກສາ, ວິໄສທັດການພັດທະນາໃນຕໍ່ໜ້າ ແລະ ອື່ນໆ. ທັງນີ້ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ໃຊ້ສິດຂອງຕົນເອງ ໄປປ່ອນບັດເອົາຜູ້ແທນທີ່ຕົນເອງຕ້ອງການ ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ໂອກາດນີ້ ເລຂາພັກບ້ານຕາດທອງໄດ້ໃຫ້ສຳພາດວ່າ ໃນການເລືອກຕັ້ງຄັ້ງນີ້ເນາະ ແມ່ນພວກເຮົາກໍໄດ້ປຸກລະດົມພໍ່ແມ່ປະຊາຊົນຢູ່ພາຍໃນບ້ານຂອງພວກເຮົາ ຜູ້ທີ່ມີອາຍຸ 18 ປີຂຶ້ນໄປຫັ້ນ ແມ່ນວ່າໃຫ້ມາໃຊ້ສິດໝົດທຸກຄົນເນາະ. ຢູ່ພາຍໃນບ້ານຂອງພວກເຮົານີ້ ຜູ້ທີ່ມີອາຍຸ 18 ປີຂຶ້ນໄປຫັ້ນ ມີຢູ່ 3,251 ຄົນ. ອັນນີ້ກໍແມ່ນວ່າພວກທາງອຳນາດການປົກຄອງຂອງພວກເຮົາກໍຈະໄດ້ເອົາໃຈໃສ່ເນາະ ປຸກລະດົມໃຫ້ທຸກຄົນມາໃຊ້ສິດຂອງໃຜຂອງມັນຫັ້ນແຫຼະເນາະ. ແລະ ຢູ່ໃນບ້ານຂອງພວກເຮົາຫັ້ນເນາະ ບ້ານຕາດທອງຂອງພວກເຮົາຫັ້ນ ແມ່ນມີສີ່ໜ່ວຍເລືອກຕັ້ງເນາະ ຜູ້ມີສິດເລືອກຕັ້ງທັງໝົດຫັ້ນມີຢູ່ 3,251 ຄົນ. ໃນການກະກຽມຄວາມພ້ອມຫັ້ນເນາະ ປັດຈຸບັນນີ້ແມ່ນພວກເຮົາກຳລັງສຸມໃສ່ວຽກງານເລືອກຕັ້ງນີ້ເນາະ ແລ້ວພວກເຮົາກໍແມ່ນວ່າໄດ້ຈົດລາຍຊື່ເນາະ ປະຊາຊົນຜູ້ທີ່ມີອາຍຸ 18 ປີຂຶ້ນໄປ ທີ່ວ່າມີສິດເລືອກຕັ້ງຫັ້ນເນາະ ກຳລັງສຸມໃສ່ວ່າຊັ້ນຊະເນາະ ແຕ່ລະໜ່ວຍເລືອກຕັ້ງຂອງພວກເຮົານີ້ ກໍແມ່ນວ່າພວກເຮົາກໍຈະ 10 ກຸມພາ 2026 ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 5 ເຂດເມືອງຫາດຊາຍຟອງ ໄດ້ເລີ່ມລົງເຄື່ອນໄຫວເພື່ອໂຄສະນາຫາສຽງ ແລະ ນະໂຍບາຍຕ່າງໆ ລວມທັງວິໄສທັດທາງດ້ານແນວຄິດ ເພື່ອການພັດທະນາ ແລະ ພ້ອມທັງແນະນຳຕົນເອງຕໍ່ຜູ້ມີສິດເລືອກຕັ້ງຢູ່ບັນດາບ້ານຕ່າງໆ ພາຍໃນເມືອງຫາດຊາຍຟອງ ເພື່ອກະກຽມຄວາມພ້ອມ ແລະ ຊຸກຍູ້ຂະບວນການເລືອກຕັ້ງຄັ້ງນີ້ໃຫ້ມີຄວາມຄຶກຄື້ນ, ທັງເປັນການໂຄສະນາເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງໃນທົ່ວເມືອງຫາດຊາຍຟອງ ໄດ້ຮັບຮູ້ຕໍ່ກັບຊື່ສຽງ, ປະຫວັດການເຄື່ອນໄຫວ, ໜ້າທີ່ຄວາມຮັບຜິດຊອບ ແລະ ຜົນງານທີ່ພົ້ນເດັ່ນຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢ່າງລະອຽດຈະແຈ້ງ ເພື່ອນຳໄປສູ່ການຄົ້ນຄວ້າພິຈາລະນາ ແລະ ການຕັດສິນໃຈຂອງຜູ້ມີສິດເລືອກຕັ້ງ ເພື່ອໃຫ້ໄດ້ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ ແລະ ຜູ້ທີ່ມີມາດຖານເງື່ອນໄຂຄົບຖ້ວນກວ່າໝູ່ ເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນທີ່ຈະເຂົ້າໄປນັ່ງຢູ່ໃນສະພາ ແລະ ເຮັດພາລະບົດບາດໜ້າທີ່ເປັນຕົວແທນເພື່ອປົກປ້ອງສິດ, ຜົນປະໂຫຍດຂອງປະຊາຊົນ ແລະ ມີຄວາມກ້າຫານທີ່ຈະສ່ອງແສງເຖິງສະພາບຄວາມເປັນຈິງຂອງສັງຄົມ, ບັນຫາປາກົດການຫຍໍ້ທໍ້ ແລະ ອື່ນໆ. ພ້ອມກັນນັ້ນກໍເພື່ອເປັນການເນັ້ນໜັກຕໍ່ຜູ້ມີສິດເລືອກຕັ້ງທີ່ມີອາຍຸແຕ່ 18 ປີຂຶ້ນໄປ ແມ່ນໃຫ້ພ້ອມພຽງກັນອອກໄປໃຊ້ສິດພັນທະຂອງພົນລະເມືອງໃຫ້ຖືກຕ້ອງຕາມກົດໝາຍຢ່າງຄົບຖ້ວນຢູ່ໃນວັນເລືອກຕັ້ງເອົາຜູ້ແທນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ພ້ອມກັນທົ່ວປະເທດທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ນີ້. ການລົງໂຄສະນາຫາສຽງຄັ້ງນີ້ແມ່ນນຳໂດຍ ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ເປັນຜູ້ລົງສະໝັກນຳເບີ 1, ທ່ານ ຄຳສິງ ເຢຍລີເຮີ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ຜູ້ລົງສະໝັກນຳເບີ 2, ທ່ານນາງ ສຮ້ອຍສຸດາ ອິນເມືອງໄຊ ປະທານສະພາການຄ້າ ແລະ ອຸດສາຫະກຳເມືອງຫາດຊາຍຟອງ ຜູ້ລົງສະໝັກນຳເບີ 3, ທ່ານ ສັກດາ ອາດວາລີ ຮອງຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ ຜູ້ລົງສະໝັກນຳເບີ 4, ທ່ານ ສອນປະສິດ ສຸວັນນະ ນະເມືອງ ປະທານແນວລາວສ້າງຊາດເມືອງຫາດຊາຍຟອງ ຜູ້ລົງສະໝັກນຳເບີ 5, ທ່ານ ດຣ. ແສງທິບ ໄຊຍະສານ ຫົວໜ້າຫ້ອງການສາທາລະນະສຸກເມືອງຫາດຊາຍຟອງ ຜູ້ລົງສະໝັກນຳເບີ 6 ແລະ ທ່ານ ສາຍຍັນ ແກ້ວໜູຈັນ ຫົວໜ້າໂຄງການຊົນລະປະທານທ່າພະໜອງພົງ ຜູ້ລົງສະໝັກນຳເບີ 7 ໂດຍມີອະນຸກຳມະການຂັ້ນເມືອງ, ການຈັດຕັ້ງບ້ານ ແລະ ປະຊາຊົນໃຫ້ການຕ້ອນຮັບ. ສຳລັບຕອນເຊົ້າ, ຄະນະດັ່ງກ່າວແມ່ນໄດ້ເຄື່ອນໄຫວພົບປະກັບການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນຢູ່ໃນກຸ່ມ 1 ບໂອ ທັງໝົດ 11 ບ້ານ ທີ່ວັດບ້ານກາງ. ປະຊາຊົນຍັງສະເໜີວ່າ ຖ້າຫາກໄດ້ຮັບການເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນແລ້ວ, ກໍຢາກໃຫ້ເອົາໃຈໃສ່ທີ່ສຸດຕໍ່ວຽກງານເຮັດໜ້າທີ່ເປັນຕົວແທນໃຫ້ກັບພໍ່ແມ່ປະຊາຊົນກ່ຽວກັບການແກ້ໄຂເລື່ອງບັນຫາສັງຄົມ ແລະ ບັນຫາອື່ນໆຢ່າງຈິງຈັງ, ລວມທັງນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນ, ໂດຍສະເພາະ ສ ສະຫງົບ ແລະ ສ ສະອາດ. ພ້ອມກັນນັ້ນກໍຂໍໃຫ້ສືບຕໍ່ລົງພົບປະກັບພໍ່ແມ່ປະຊາຊົນຢ່າງສະໝ່ຳສະເໝີ ເພື່ອໃຫ້ການຊ່ວຍເຫຼືອຕໍ່ປະຊາຊົນ, ເຊິ່ງຜູ້ລົງສະໝັກຮັບເລືອກຕັ້ງກໍໄດ້ໃຫ້ການຕອບຮັບວ່າ ຈະປະຕິບັດເຮັດຕາມໜ້າທີ່ໃຫ້ດີທີ່ສຸດ. ຈາກນັ້ນໃນຕອນບ່າຍ, ຄະນະດັ່ງກ່າວກໍໄດ້ພ້ອມກັນສືບຕໍ່ໂຄສະນາຫາສຽງນຳຜູ້ມີສິດເລືອກຕັ້ງຕໍ່ຢູ່ກຸ່ມ 2 ບ້ານຫ້ອມ ທີ່ວັດບ້ານຈຽມປາງ ເພື່ອແນະນຳສະເໜີໂຕ ແລະ ນະໂຍບາຍຕ່າງໆ, ລວມທັງໄດ້ວາງຂໍ້ສະເໜີ, ວິໄສທັດ ແລະ ທິດທາງໃນການພັດທະນາບ້ານເມືອງໃນຕໍ່ໜ້າ ໃຫ້ສອດຄ່ອງກັບສະພາບຄວາມເປັນຈິງໃນປັດຈຸບັນ ແລະ ອະນາຄົດ. ທີ 12 ກຸມພາ 2026 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 1 ໄດ້ສືບຕໍ່ລົງໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງຢູ່ກຸ່ມສີວິໄລ ຈຳນວນເຈັດບ້ານຄື ບ້ານສີວິໄລ, ໜອງພະຍາ, ຜາຂາວ, ຄຳຮຸ່ງ, ສາຍນ້ຳເງິນ, ຕານມີໄຊ ແລະ ບ້ານສ້າງຄູ້, ເຊິ່ງນຳພາໂດຍທ່ານ ອາດສະພັງທອງ ສີພັນດອນ ນຳເບີ 2, ທ່ານນາງ ດາລານີ ພົມມະວົງສາ ນຳເບີ 7, ທ່ານ ສາລະພິດ ສູນວໍລະວົງ ນຳເບີ 12, ທ່ານ ທະນົງສິດ ເມືອງຈັນ ນຳເບີ 13 ແລະ ທ່ານນາງ ກັນທິນາ ປານອິນຮວນ ນຳເບີ 17. ໃຫ້ການຕ້ອນຮັບໂດຍທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ, ມີອົງການປົກຄອງບ້ານ, ປະຊາຊົນເຂົ້າຮ່ວມ. ການລົງເຄື່ອນໄຫວໂຄສະນາຫາສຽງຂອງຜູ້ສະໝັກເປັນສະມາຊິກສະພາແຫ່ງຊາດຄັ້ງນີ້, ແຕ່ລະທ່ານໄດ້ຜັດປ່ຽນກັນສະເໜີປະຫວັດການເຄື່ອນໄຫວຂອງຕົນເອງ, ວິໄສທັດ, ແນວທາງ ແລະ ການພັດທະນາປະເທດຊາດ, ພ້ອມທັງສະເໜີຜົນງານທີ່ພົ້ນເດັ່ນໃນການປະກອບສ່ວນວຽກງານຕ່າງໆ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮູ້ຈັກ ແລະ ເຂົ້າໃຈຈະແຈ້ງເຖິງຜູ້ທີ່ລົງສະໝັກ, ແນໃສ່ເຮັດໃຫ້ຜູ້ມີສິດປ່ອນບັດເລືອກຕັ້ງ ພ້ອມກັນໄປໃຊ້ສິດປ່ອນບັດຢູ່ໜ່ວຍປ່ອນບັດຂອງຕົນ ໃນວັນທີ 22 ກຸມພາ 2026 ນີ້ຢ່າງພ້ອມພຽງ. ທົ່ວເມືອງໄຊທານີຂອງພວກເຮົານີ້ມີທັງໝົດນະແມ່ນ 104 ບ້ານເນາະ. ໃນນີ້ລະຖືວ່າແບ່ງອອກເປັນ 206 ໜ່ວຍເລືອກຕັ້ງເນາະ, 206 ໜ່ວຍເລືອກຕັ້ງ. ໃນນີ້ເນາະ 206 ໜ່ວຍເລືອກຕັ້ງນີ້ເນາະ ມີກົມກອງເນາະ ອ້ອມຂ້າງທີ່ຈະປ່ອນກ່ອນເນາະ ໃນການເລືອກຕັ້ງນີ້ແມ່ນວັນທີ 14 ນີ້ແມ່ນ 14 ໜ່ວຍເລືອກຕັ້ງເນາະ, 14 ໜ່ວຍເລືອກຕັ້ງ. ຖືວ່າມາຮອດປັດຈຸບັນນີ້ເນາະ ການຫ້າງຫາກະກຽມຄວາມພ້ອມໃນການເລືອກຕັ້ງຢູ່ຂອບເຂດເມືອງໄຊທານີຂອງພວກຂ້າພະເຈົ້າ ຖືວ່າໄດ້ມີການຫ້າງຫາກະກຽມ ແລະກະມີຄວາມພ້ອມໃນລະດັບທີ່ແນ່ນອນພໍສົມຄວນເນາະ. ເປັນຕົ້ນແມ່ນພວກເຮົາໄດ້ໃນການນຳພາ ໃນການຫ້າງຫາກະກຽມ ແລະກະແຈກຢາຍອຸປະກອນ ເພື່ອກະກຽມໃຫ້ທຸກໜ່ວຍເລືອກຕັ້ງຖືວ່າຄົບເນາະ. ບັນດາທ່ານ ບັນດາສະຫາຍທີ່ນັບຖື ແລະ ຮັກແພງທັງຫຼາຍ, ແລະ ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້ເນາະ ຂ້າພະເຈົ້າກໍຂໍສະເໜີ ແລະ ຮຽກຮ້ອງມາຍັງຄະນະກຳມະການປ່ອນບັດເລືອກຕັ້ງທົ່ວເມືອງໄຊທານີ ກໍຄືຜູ້ມີສິດປ່ອນບັດເລືອກຕັ້ງໃນຂອບເຂດທົ່ວເມືອງໄຊທານີ ຈົ່ງໄດ້ເອົາໃຈໃສ່ໃນການເຂົ້າຮ່ວມໃນບັດເລືອກຕັ້ງໃນຄັ້ງນີ້ ໃຫ້ປະສົບຜົນສຳເລັດເນາະ ຕາມຄາດໝາຍທີ່ຂັ້ນເທິງກຳນົດໃຫ້ ໃຫ້ສຳເລັດໄດ້ຮັບປະກັນໄດ້ 400 ສ່ວນຮ້ອຍຫັ້ນແຫຼະເນາະ, 400 ສ່ວນຮ້ອຍ. ລະອຽດຂ້າພະເຈົ້າຈະບໍ່ຂໍລົງເລິກເນາະ, ຜ່ານມາພວກເຮົາກໍໄດ້ລົງໂຄສະນາ, ໄດ້ລົງຝຶກອົບຮົມ, ໄດ້ລົງປຸກລະດົມໃຫ້ທຸກບ້ານ. ມາຮອດປັດຈຸບັນນີ້ ພວກເຮົາກໍຍັງສືບຕໍ່ໃຫ້ທຸກໜ່ວຍເລືອກຕັ້ງຫັ້ນແຫຼະເນາະ ເປັນເຈົ້າການໃນການໂຄສະນາ, ໃນການເປີດຄລິບສຽງ, ໃນການໂຄສະນາເພື່ອເປັນການປຸກລະດົມໃຫ້ຜູ້ມີສິດປ່ອນບັດເລືອກຕັ້ງໃນຄັ້ງນີ້ ໄດ້ເຂົ້າໄປໃຊ້ສິດໃຊ້ສຽງໃຫ້ຄົບຖ້ວນເນາະ, ໃຫ້ຄົບຖ້ວນ ແລະ ຖືກຕ້ອງຕາມກົດລະບຽບ ກໍຄືກົດໝາຍການເລືອກຕັ້ງ. ທີ່ສຳຄັນກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ກໍຄືຜູ້ມີສິດປ່ອນບັດເລືອກຕັ້ງນີ້ ຈົ່ງໄດ້ເອົາໃຈໃສ່ໃນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນບ້ານເລືອກຕັ້ງໃນຄັ້ງນີ້ ໃຫ້ຮັບປະກັນຄວາມສະຫງົບ, ຄວາມປອດໄພ. ສຳລັບແຜນວຽກຕໍ່ໜ້າ, ທາງເມືອງໄຊທານີຈະສືບຕໍ່ປະສານສົມທົບກັບອະນຸກຳມະການ, ເລຂານຸການຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ ໃນການເອົາວັດຖຸອຸປະກອນເຄື່ອງຮັບໃຊ້ຕ່າງໆ ທັງໝົດ ເປັນຕົ້ນ ກາປະທັບ, ຮີບປ່ອນບັດ, ທຸງຊາດ, ຜ້າສາກເວທີປ່ອນບັດ, ບັດລົງຄະແນນ, ບັດຢັ້ງຢືນຜູ້ມີສິດເລືອກຕັ້ງ ແລະ ອື່ນໆ ປະສານສົມທົບກັບຄະນະກຳມະການໜ່ວຍປ່ອນບັດເລືອກຕັ້ງ ເພື່ອເຜີຍແຜ່ເຊື່ອມຊຶມບັນດາເອກະສານຕ່າງໆ ທີ່ພົວພັນກັບການເລືອກຕັ້ງໃຫ້ປະຊາຊົນ ແລະ ສັງຄົມໄດ້ຮັບຮູ້ຢ່າງທົ່ວເຖິງ. ຄະນະດັ່ງກ່າວນຳໂດຍທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ຜູ້ລົງສະໝັກນຳເບີ 1 ໂດຍມີຄະນະອະນຸກຳມະການຮັບຜິດຊອບການເລືອກຕັ້ງຂັ້ນເມືອງ, ການຈັດຕັ້ງບ້ານປະຊາຊົນ, ຄະນະຄູອາຈານວິທະຍາໄລ ແລະ ນັກສຶກສາຈາກສາມສະຖາບັນໃຫ້ການຕ້ອນຮັບ. ສຳລັບການລົງໂຄສະນາຫາສຽງຂອງຄະນະຜູ້ສະໝັກເລືອກຕັ້ງດັ່ງກ່າວ ແມ່ນເພື່ອປະຕິບັດຕາມກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແລະ ອີງໃສ່ແຜນການລົງເຄື່ອນໄຫວໂຄສະນາຫາສຽງຂອງຜູ້ລົງສະໝັກ ທັງເປັນການສະເໜີໂຕແນະນຳຊື່ສຽງ, ປະຫວັດການເຄື່ອນໄຫວ, ຜົນງານແນວທາງນະໂຍບາຍຕໍ່ຜູ້ມີສິດເລືອກຕັ້ງ ແລະ ການສະເໜີວິໄສທັດຂອງແຕ່ລະທ່ານ, ພ້ອມທັງໄດ້ເນັ້ນໜັກຕໍ່ລະບຽບຂອງການປ່ອນບັດເລືອກຕັ້ງ, ໂດຍໃຫ້ຜູ້ມີສິດປ່ອນບັດເລືອກຕັ້ງ ໄດ້ເລືອກເອົາບຸກຄົນທີ່ຕົນເອງມັກ ແລະ ຕ້ອງເປັນຜູ້ທີ່ມີຄວາມຮູ້ຄວາມສາມາດ, ມີມາດຖານເງື່ອນໄຂຄົບຖ້ວນກວ່າໝູ່ ແລະ ມີຄວາມມຸ່ງໝັ້ນຕໍ່ການສ້າງສາພັດທະນາບ້ານເມືອງຢ່າງແທ້ຈິງ, ເພື່ອມາຮັບໜ້າທີ່ເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນ ທີ່ຈະເຂົ້າໄປນັ່ງຢູ່ໃນສະພາ ແລະ ເຮັດພາລະບົດບາດໜ້າທີ່ເປັນຕົວແທນປົກປ້ອງສິດຜົນປະໂຫຍດຂອງປະຊາຊົນ ແລະ ມີຄວາມກ້າຫານທີ່ຈະສ່ອງແສງເຖິງສະພາບຄວາມເປັນຈິງຂອງສັງຄົມ, ບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນ ແລະ ອື່ນໆ ຢ່າງຈິງຈັງ. ພ້ອມກັນນີ້ ກໍເພື່ອໃຫ້ສາມາດຮັບປະກັນໄດ້ຕໍ່ຜູ້ທີ່ຈະອອກໄປໃຊ້ສິດໃນວັນເລືອກຕັ້ງມີຄວາມໂປ່ງໃສຄົບຖ້ວນ, ທັງຮັບປະກັນບໍ່ໃຫ້ມີບັດຕາຍ, ເຮັດໃຫ້ຂະບວນການປ່ອນບັດດັ່ງກ່າວມີຄວາມສະຫງົບປອດໄພ ແລະ ດຳເນີນໄປຢ່າງຖືກຕ້ອງຕາມລະບຽບກົດໝາຍວ່າດ້ວຍການເລືອກຕັ້ງທຸກຂັ້ນຕອນ. ສ່ວນໃນຕອນເຊົ້າ, ຄະນະດັ່ງກ່າວແມ່ນໄດ້ເຄື່ອນໄຫວໂຄສະນາຫາສຽງ ຮ່ວມພົບປະກັບການຈັດຕັ້ງຫ້າບ້ານ ແລະ ພໍ່ແມ່ປະຊາຊົນຢູ່ໃນກຸ່ມ 3 ຢູ່ທີ່ວັດບ້ານສີຖານໃຕ້ ເພື່ອນຳເອົາແນວທາງການເມືອງຂອງພາກລັດ ແລະ ລະບຽບການປ່ອນບັດໄປເຜີຍແຜ່ໃຫ້ພໍ່ແມ່ປະຊາຊົນຮັບຊາບ. ສ່ວນໃນຕອນບ່າຍຂອງວັນດຽວກັນ, ຄະນະດັ່ງກ່າວກໍໄດ້ສືບຕໍ່ເຄື່ອນໄຫວນຳພາຫາສຽງຢູ່ທີ່ສະໂມສອນວິທະຍາໄລຄູດົງຄຳຊ້າງ ໂດຍມີຄະນະຄູອາຈານ ແລະ ນັກສຶກສາຈາກສາມສະຖາບັນເຂົ້າຮ່ວມຮັບຟັງ. ໃນໂອກາດຂອງການລົງໂຄສະນາຫາສຽງເລືອກຕັ້ງຄັ້ງນີ້, ຜູ້ມີສິດເລືອກຕັ້ງກໍໄດ້ຕັ້ງຄຳຖາມກ່ຽວກັບທິດທາງ ແລະ ນະໂຍບາຍຕ່າງໆ ທີ່ຈະນຳໄປສູ່ການແກ້ໄຂບັນຫາທີ່ເກີດຂຶ້ນຢູ່ຂັ້ນທ້ອງຖິ່ນຢ່າງຮີບດ່ວນຮູບແບບໃດ, ຖ້າຫາກວ່າໄດ້ຮັບການເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນຊຸດທີ 5 ແລ້ວ ແລະ ໃນໄລຍະ 5 ປີຕໍ່ໜ້າ ຈະມີນະໂຍບາຍຕິດຕາມກວດກາແກ້ໄຂແບບໃດ ເພື່ອສ້າງຄວາມໂປ່ງໃສຈະແຈ້ງຕໍ່ປະຊາຊົນ, ໂດຍສະເພາະບັນຫາກ່ຽວກັບລາຄາໄຟຟ້າ ແລະ ນ້ຳປະປາ, ສິນຄ້າທີ່ມີລາຄາແພງ, ບັນຫາທາງດ້ານເສດຖະກິດທີ່ຍັງກະທົບຕໍ່ປາກທ້ອງຂອງປະຊາຊົນ ແລະ ການສົ່ງເສີມວິຊາຊີບຕ່າງໆ ເພື່ອສ້າງວຽກເຮັດງານທຳໃຫ້ກັບຊາວໜຸ່ມໄວໜຸ່ມ ເພື່ອຫຼຸດຜ່ອນການຫຼັ່ງໄຫຼໄປເຮັດວຽກຢູ່ຕ່າງປະເທດ ແລະ ລວມທັງບັນຫາທາງດ້ານພື້ນຖານໂຄງລ່າງອື່ນໆ ທີ່ຕິດພັນກັບນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນ ເພື່ອໃຫ້ສະມາຊິກສະພາຊຸດນີ້ໄດ້ມີທິດທາງ ແລະ ນະໂຍບາຍເພື່ອມາແກ້ໄຂບັນຫາໃຫ້ໄດ້ໃນຕໍ່ໜ້າ. ອົງການປົກຄອງເມືອງໄຊເສດຖາ ນະຄອນຫຼວງວຽງຈັນ ຮ່ວມກັບຫ້ອງການບ້ານນາຄວາຍໃຕ້ ແລະ ນ້ອງໆນັກຮຽນ, ພໍ່ແມ່ປະຊາຊົນ, ລວມເຖິງພະນັກງານບໍລິສັດ ສະມໍບີ ໄດ້ພ້ອມກັນສ້າງຂະບວນການອອກແຮງງານລວມວັນເສົາແດງ ຢູ່ຕາມເສັ້ນທາງບ້ານຊຽງດາ ຫາເສັ້ນທາງ 450 ປີ ເພື່ອສ້າງຄວາມສະອາດຈົບງາມແກ່ບ້ານເມືອງ ແລະ ປຸກລະດົມບໍ່ໃຫ້ມີການຖິ້ມຂີ້ເຫຍື້ອຊະຊາຍຕາມແຄມຖະໜົນຫົນທາງ. ນອກຈາກນີ້ ກໍເພື່ອເປັນການຄຳນັບຮັບຕ້ອນໃຫ້ກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃຫ້ມີບັນຍາກາດທີ່ຟົດຟື້ນອີກດ້ວຍ. ທາງເມືອງໄຊເສດຖາເນາະ ໄດ້ສົມທົບກັບບໍລິສັດສະມໍບີ ແລະ ອຳນາດປົກຄອງບ້ານນາຄວາຍໃຕ້, ພ້ອມນັ້ນກໍມີນ້ອງໆນັກຮຽນທີ່ໜ້າຮັກເນາະ ຂອງໂຮງຮຽນມິດຕະພາບລາວເກົາຫຼີ ເຂົ້າຮ່ວມຂະບວນການມື້ນີ້. ຈຸດປະສົງມື້ນີ້ກໍຄືອະນາໄມເນາະ ຮັກສາສິ່ງແວດລ້ອມເນາະ, ເຊິ່ງວ່າຂອບເຂດດັ່ງກ່າວກໍມີຜົນກະທົບສິ່ງແວດລ້ອມມາໄລຍະໜຶ່ງແລ້ວເນາະ ກ່ຽວກັບການ ກຸ່ມຄົນບໍ່ດີຫັ້ນແຫຼະເນາະ ຖິ້ມຂີ້ເຫຍື້ອຊະຊາຍຢູ່ໃນຕາມເສັ້ນທາງດັ່ງກ່າວນີ້ເນາະ. ຂ້າພະເຈົ້າໃນນາມຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາເນາະ, ມື້ນີ້ກໍຖືວ່າເຂົ້າຮ່ວມຂະບວນການເຮັດຄວາມສະອາດອະນາໄມຕາມເສັ້ນທາງເນາະ, ແລ້ວກໍເປັນຂະບວນການໜຶ່ງທີ່ວ່າໄດ້ສ້າງປູກຈິດສຳນຶກໃຫ້ແກ່ຄົນຮຸ່ນໜຸ່ມ ຮັກສາຄວາມສະອາດ ແລ້ວກໍເຮັດເພື່ອສ່ວນລວມເນາະ, ເຮັດເພື່ອສັງຄົມ. ຂະບວນທີສອງກໍແມ່ນເພື່ອຕອບສະໜອງໃສ່ບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ກໍສະພານະຄອນຫຼວງ, ແລະ ກໍເປັນຕົວແບບໃຫ້ແກ່ຊາວບ້ານ ຊາວໜຸ່ມໃນຂັ້ນບ້ານ ແລະ ກໍບັນດາໂຮງຮຽນເນາະ ຢູ່ໃນຕົວເມືອງໄຊເສດຖາ ທີ່ໄດ້ຕື່ນໂຕສະໝັກໃຈເຮັດເພື່ອສັງຄົມເນາະເຈົ້າ. ຂໍຝາກເຖິງບຸກຄົນເນາະ ທີ່ຢູ່ໃນສັງຄົມຈຳນວນໜຶ່ງ ທີ່ບໍ່ມີຄວາມຮັບຜິດຊອບເນາະ ໄດ້ລັກເອົາຂີ້ເຫຍື້ອມາຖິ້ມຢູ່ເລາະແຄມທາງ ເຮັດໃຫ້ເປັນບັນຫາຂອງສັງຄົມເນາະ. ຢາກໃຫ້ມີຄວາມຕື່ນຕົວຮັບຜິດຊອບ ຊ່ວຍກັນບໍ່ໃຫ້ປະລະ ໂດຍສະເພາະຂີ້ເຫຍື້ອຈຳນວນທີ່ອອກມາຈາກງານລ້ຽງ ຫຼືວ່າອອກມາຈາກການປຸກສ້າງເຮືອນໄມ້ເນາະ ສົ່ງກິ່ນເໝັນເນາະ ເຮັດໃຫ້ສະພາບແວດລ້ອມບໍ່ມີຄວາມສະອາດ ແລະ ກໍບໍ່ມີຄວາມຈົບງາມ. ກໍຢາກໃຫ້ປະຊາຊົນທີ່ຢູ່ໃນບໍລິເວນເນາະ ເປັນຫູເປັນຕາຊ່ວຍກັນເນາະ ວ່າແມ່ນຜູ້ໃດທີ່ເອົາຂີ້ເຫຍື້ອມາຖິ້ມໃສ່ ກໍໃຫ້ພວກເຮົາຕິດຕາມ ແລ້ວກໍໄດ້ຕັກເຕືອນ ຫຼືວ່າການຈັດຕັ້ງທາງບ້ານເນາະ ຫຼືວ່າໃນສັງຄົມກໍຕ້ອງໄດ້ຊ່ວຍກັນເນາະ ປົກປ້ອງ ແລ້ວກໍໃຫ້ການສຶກສາອົບຮົມບຸກຄົນດັ່ງກ່າວ. ຂ້າພະເຈົ້າຢາກຂໍຝາກໄວ້ຄືແນວນັ້ນເນາະເຈົ້າ. ຂອບໃຈເຈົ້າ. ວຽງຈັນສະອາດ ໂອເຄ. ມາຮອດປັດຈຸບັນ, ການກະກຽມຄວາມພ້ອມໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ພາຍໃນເມືອງສີໂຄດຕະບອງ ແມ່ນຄືບໜ້າແລ້ວ 80 ສ່ວນຮ້ອຍ, ສ່ວນບາງໜ້າວຽກທີ່ຍັງບໍ່ສຳເລັດ ກໍຄືອຸປະກອນຈຳນວນໜຶ່ງບໍ່ທັນໄດ້ຕອບສະໜອງໃຫ້ແກ່ໜ່ວຍປ່ອນບັດເລືອກຕັ້ງ, ລໍຖ້າຈາກຂັ້ນເທິງຢູ່ ແລະ ຈະໄດ້ມີການປັບປຸງສະຖານທີ່ຢູ່ບາງໜ່ວຍ ເພື່ອຮັບປະກັນກຽມຄວາມພ້ອມໃຫ້ແກ່ການປ່ອນບັດເລືອກຕັ້ງ. ສ່ວນຢູ່ໜ່ວຍປ່ອນບັດເລືອກຕັ້ງຂອງກົມກອງກຳລັງປະກອບອາວຸດ ສາມາດປະຕິບັດສຳເລັດ 95 ສ່ວນຮ້ອຍ, ຍັງແຕ່ການປັບປຸງສະຖານທີ່, ເວທີ ແລະ ການຈັດວາງໂຕະບ່ອນຮັບໃບຢັ້ງຢືນຈາກຜູ້ທີ່ມີສິດປ່ອນບັດເລືອກຕັ້ງ, ບ່ອນລົງຄະແນນສຽງ ໃຫ້ຖືກຕ້ອງຕາມແຜນວາດ ແລະ ລະບຽບການຂັ້ນເທິງວາງອອກ. ທ່ານ ບຸນມີ ໄຊຍະວົງ ຮອງເລຂາຄະນະພັກເມືອງ, ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4, ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີໂຄດຕະບອງ, ຮອງປະທານຄະນະກຳມະການເລືອກຕັ້ງຂັ້ນເມືອງສີໂຄດຕະບອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາ ໃນວັນທີ 12 ກຸມພານີ້ວ່າ, ສຳລັບໜ້າທີ່ທີ່ຍັງບໍ່ສຳເລັດ, ທາງຄະນະກຳມະການຄະນະຮັບຜິດຊອບ ແມ່ນຈະໄດ້ສຸມໃສ່ສືບຕໍ່ໃນການຈັດຕັ້ງປະຕິບັດໃຫ້ສຳເລັດຕາມລະດັບຄາດໝາຍໂດຍໄວ, ພ້ອມຈະສືບຕໍ່ວຽກງານໂຄສະນາເຜີຍແຜ່ການເລືອກຕັ້ງໃຫ້ບັນດາບ້ານພາຍໃນ 60 ບ້ານທົ່ວເມືອງ, ໂຄສະນາຜ່ານໂທລະໂຄ່ງ ເພື່ອຮັບຮູ້ເຂົ້າໃຈ ແລະ ຮ່ວມກັນເປັນເຈົ້າການປະຕິບັດຢ່າງຕັ້ງໜ້າ. ພ້ອມກັນນີ້ ຍັງໃຫ້ຮູ້ເຖິງການກະກຽມໜ່ວຍເລືອກຕັ້ງ ແລະ ຈຳນວນພົນລະເມືອງຜູ້ມີສິດເລືອກຕັ້ງທົ່ວເມືອງວ່າ. ໂດຍອີງໃສ່ບັນດານິຕິກຳ, ບັນດາເອກະສານຕ່າງໆດັ່ງກ່າວ, ທາງເມືອງພວກເຮົາກໍໄດ້ມາຮ່າງຫາກະກຽມເນາະ ເພື່ອຂຶ້ນແຜນເນາະ ກຳນົດຜູ້ມີສິດເລືອກຕັ້ງເນາະ ກຳນົດໜ່ວຍປ່ອນບັດເລືອກຕັ້ງ ຢູ່ພາຍໃນຂອບເຂດເມືອງສີໂຄດຕະບອງຂອງເຮົາ. ແລະ ກ່ຽວກັບການກຳນົດຜູ້ມີສິດປ່ອນບັດເລືອກຕັ້ງນີ້ເນາະ ສັງລວມແລ້ວໃນທົ່ວເມືອງສີໂຄດຕະບອງພວກເຮົາ ຖືວ່າມີທັງໝົດນີ້ 60 ບ້ານເນາະ ມີບັນດາກົມກອງນີ້ຕັ້ງຢູ່ໃນເຈັດກົມກອງ ແລ້ວກະມີພົນລະເມືອງທັງໝົດເນາະ ມີຢູ່ 135,848 ຄົນ, ເປັນຍິງຢູ່ 68,147 ຄົນ. ແລ້ວກໍໄດ້ມາສັງລວມເນາະ ຄັດຈ້ອນເນາະ ຜູ້ມີສິດເລືອກຕັ້ງອາຍຸ 18 ປີຂຶ້ນໄປເນາະ ຖືວ່າມີທັງໝົດມາຮອດປັດຈຸບັນ ສາມາດສັງລວມໄດ້ມີຢູ່ 97,227 ຄົນເນາະ ເປັນຍິງ 48,585 ຄົນ. ໃນນັ້ນ ຜູ້ມີສິດເລືອກຕັ້ງ ຕາມສຳມະໂນຄົວ ຫຼືວ່າຜູ້ທີ່ໄດ້ຂຶ້ນສຳມະໂນຄົວຢູ່ໃນຄອບຄົວຫັ້ນ ຖືວ່າມີຢູ່ 86,875 ຄົນ, ເປັນຍິງຢູ່ 45,262 ຄົນ ແລ້ວກະມີຜູ້ມີສິດປ່ອນບັດເລືອກຕັ້ງຈາກທ້ອງຖິ່ນອື່ນເນາະ ມີຢູ່ 4,025 ຄົນ, ເປັນຍິງຢູ່ 2,217 ຄົນ. ນອກຈາກນີ້ ພວກເຮົາຍັງໄດ້ສັງລວມຜູ້ມີສິດເລືອກຕັ້ງຢູ່ບັນດາກົມກອງໃນເຈັດກົມກອງເນາະ ມີຈຳນວນຢູ່ 6,327 ຄົນ, ເປັນຍິງຢູ່ 1,106 ຄົນ. ໃນຈຳນວນຜູ້ມີສິດເລືອກຕັ້ງດັ່ງກ່າວເນາະ ພວກເຮົາໄດ້ມາກຳນົດໜ່ວຍປ່ອນບັດເລືອກຕັ້ງ ໂດຍອີງໃສ່ເນາະ ກົດໝາຍວ່າດ້ວຍການເລືອກຕັ້ງ, ການກຳນົດຜູ້ມີສິດເລືອກຕັ້ງ ແລ້ວກະແຈ້ງການຂອງຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນນັ້ນ ໄດ້ກຳນົດໜ່ວຍເລືອກຕັ້ງໜຶ່ງ ນັບແຕ່ເນາະ ຜູ້ມີສິດເລືອກຕັ້ງແຕ່ 500 ຫາ 1,000 ໃຫ້ຈັດຕັ້ງເປັນໜ່ວຍໜຶ່ງ ແລະ ຖ້າມີຜູ້ມີສິດເລືອກຕັ້ງຫຼາຍກວ່າ 1,000 ຄົນຂຶ້ນໄປ ໃຫ້ຈັດຕັ້ງເປັນຫຼາຍໜ່ວຍ. ຫຼັງຈາກນັ້ນ ທາງເມືອງພວກເຮົາ ຄະນະກຳມະການເລືອກຕັ້ງເມືອງພວກເຮົາກໍໄດ້ມາຄົ້ນຄວ້າກຳນົດຈັດແບ່ງໜ່ວຍເລືອກຕັ້ງຢູ່ຂັ້ນເມືອງພວກເຮົາ, ສະເພາະຢູ່ຂັ້ນບ້ານ ຖືວ່າໄດ້ກຳນົດອອກເປັນ 100 ໜ່ວຍ ຢູ່ໃນ 60 ບ້ານ ແລະ ຢູ່ໃນກົມກອງເຈັດກົມກອງ ໄດ້ມາຈັດໜ່ວຍເລືອກຕັ້ງມີແປດໜ່ວຍ ລວມທັງໝົດຢູ່ທົ່ວເມືອງພວກເຮົາມີ 108 ໜ່ວຍເລືອກຕັ້ງ. ອັນນັ້ນກ່ຽວກັບການກະກຽມເນາະ ເກັບກຳຜູ້ມີສິດເລືອກຕັ້ງ, ການກຳນົດໜ່ວຍປ່ອນບັດເລືອກຕັ້ງ. ແລະ ທາງດ້ານບຸກຄະລາກອນເນາະ ພວກເຮົາກໍໄດ້ຄົ້ນຄວ້າໂດຍອີງໃສ່ເນາະ ນິຕິກຳແຈ້ງການຂອງຂັ້ນເທິງນັ້ນ ເພື່ອຄົ້ນຄວ້າບຸກຄະລາກອນຜູ້ທີ່ມີມາດຕະຖານເງື່ອນໄຂ ເພື່ອຈະລົງຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງວຽງຈັນຊຸດທີ 5 ນີ້ ເຊິ່ງເມືອງພວກເຮົາກໍໄດ້ຮັບໂກຕາໃຫ້ຈຳນວນສີ່ທ່ານ. ໃນນັ້ນພວກເຮົາກໍໄດ້ມາຄົ້ນຄວ້າເນາະ ບຸກຄະລາກອນດັ່ງກ່າວ ຊຶ່ງນອນຢູ່ໃນບັນດາຂົງເຂດດັ່ງນີ້ເນາະ. ກໍຜູ້ທີໜຶ່ງກໍໄດ້ກຳນົດເອົາສະຫາຍເລຂາຄະນະພັກເມືອງສີໂຄດຕະບອງເນາະ ຊຶ່ງແມ່ນສະຫາຍ ອິນປອງ ທຸມມາເນາະ ເປັນເລຂາຄະນະບໍລິຫານພັກເມືອງສີໂຄດຕະບອງສະໄໝທີ 8 ນີ້ລົງສະໝັກ. ແລະ ຜູ້ທີສອງແມ່ນສະຫາຍນາງ ສີສຸດາ ເພັງພົງສະຫວັດເນາະ ກຳມະການພັກເມືອງ ເປັນເລຂາຄະນະບໍລິຫານຊາວໜຸ່ມເມືອງສີໂຄດຕະບອງ. ແລະ ຜູ້ທີສາມກໍແມ່ນສະຫາຍ ວິໄຊ ໄຊທານີ ກຳມະການພັກເມືອງ ຫົວໜ້າຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງສີໂຄດຕະບອງ ແລະ ຜູ້ທີສີ່ແມ່ນສະຫາຍ ເພັດສາຄອນ ສີສຸລິດ ກຳມະການພັກເມືອງ ຫົວໜ້າຫ້ອງການການເງິນເມືອງສີໂຄດຕະບອງ. ອັນນີ້ທາງດ້ານບຸກຄະລາກອນ ພວກເຮົາກໍໄດ້ຄົ້ນຄວ້າ ແລະ ນຳສົ່ງໃຫ້ທາງຄະນະກຳມະການ ທາງອະນຸກຳມະການບຸກຄະລາກອນຂັ້ນນະຄອນຫຼວງວຽງຈັນໄດ້ທີ່ຮຽບຮ້ອຍແລ້ວ. ແລະ ບັນຫາທີສາມ ກ່ຽວກັບອະນຸກຳມະການໂຄສະນາຂະບວນການເນາະ ທາງເມືອງພວກເຮົາກໍໄດ້ມາກຳນົດ ແລະ ສ້າງແຜນເຄື່ອນໄຫວ ໂດຍມອບໃຫ້ອະນຸກຳມະການຂະບວນການ ແລະ ໂຄສະນາ ຜູ້ສ້າງແຜນເຄື່ອນໄຫວໃນການປຸກລະດົມພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງເນາະ ໄດ້ຮັບຮູ້ສິດ ແລະ ພັນທະຂອງພົນລະເມືອງຂອງພວກເຮົາ ເພື່ອຈະໄດ້ໄປໃຊ້ສິດເນາະ ເລືອກເອົາຕົວແທນຂອງຕົນ ເພື່ອໄປເຮັດໜ້າທີ່ຢູ່ໃນສະພາແຫ່ງຊາດ ກໍຄືສະພາປະຊາຊົນແຂວງວຽງຈັນນັ້ນເນາະ. ແລະ ຜ່ານການຄົ້ນຄວ້າຈັດຕັ້ງປະຕິບັດຂອງອະນຸກຳມະການຂະບວນການ ພວກເຮົາກໍໄດ້ຂຶ້ນແຜນ ຖືວ່າໄດ້ຈັດພິມເນາະ ຖືວ່າຄຳຂວັນເນາະ ເພື່ອໂຄສະນາຕາມຈຸດຕ່າງໆທີ່ສຳຄັນພາຍໃນເມືອງຂອງພວກເຮົາ. ແລະ ໃນນີ້ພວກເຮົາກໍໄດ້ກຳນົດຈຸດຕັ້ງຄຳຂວັນເນາະ ຕິດປ້າຍໂຄສະນາຕ່າງໆ ທັງໝົດໃນທົ່ວເມືອງ ກໍວ່າໃນມີຢູ່ 50 ຈຸດເນາະ ໂດຍສະເພາະຢູ່ໃນສຳນັກງານອົງການຂອງອົງການຈັດຕັ້ງພັກລັດເນາະ ຖືວ່າມີຈຳນວນ 26 ຈຸດ ທີ່ພວກເຮົາໄດ້. ໃນວັນທີ 11 ກຸມພາ 2026 ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຢູ່ເຂດເລືອກຕັ້ງເມືອງໄຊພູທອງ ໄດ້ລົງໂຄສະນາຫາສຽງເລືອກຕັ້ງຢູ່ສະໂມສອນຂອງເມືອງໄຊພູທອງ ແຂວງສະຫວັນນະເຂດ. ຄະນະທີສອງ ເຊິ່ງນຳໂດຍທ່ານ ບຸນໂຈມ ອຸບົນປະເສີດ ນຳເບີ 2 ໄດ້ຮ່ວມກັບຜູ້ລົງສະໝັກຮັບເລືອກຕັ້ງສະມາຊິກ ສະພາປະຊາຊົນແຂວງ ຊຸດທີ 5 ປະຈຳເຂດເລືອກຕັ້ງເມືອງໄຊພູທອງ ໄດ້ສືບຕໍ່ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ສອງຈຸດຄື ສະໂມສອນຂອງເມືອງ, ກຸ່ມບ້ານມ່ວງໄຂ່ ໂດຍມີຄະນະພັກ, ອົງການປົກຄອງເມືອງ, ພະນັກງານຫຼັກແຫຼ່ງອ້ອມຂ້າງເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນຜູ້ມີອາຍຸ 18 ປີເຂົ້າຮ່ວມ. ການລົງເຄື່ອນໄຫວໃນຄັ້ງນີ້ ເພື່ອພົບປະກັບພະນັກງານ ແລະ ຜູ້ມີສິດເລືອກຕັ້ງຢູ່ເຂດເທດສະບານເມືອງ ແລະ ໃນຕອນບ່າຍຂອງວັນດຽວກັນກໍໄດ້ສືບຕໍ່ລົງເລິກ ລົງຮາກຖານເພື່ອພົບປະກັບປະຊາຊົນຢູ່ເຂດບ້ານມ່ວງໄຂ່ ເພື່ອສ້າງຄວາມເຂົ້າໃຈຢ່າງທົ່ວເຖິງ. ສຳລັບການກະກຽມຄວາມພ້ອມທາງດ້ານຂໍ້ມູນສະຖິຕິພາຍໃນເມືອງ ແມ່ນມີຄວາມພ້ອມແລ້ວໃນທຸກດ້ານ, ເຊິ່ງທົ່ວເມືອງໄຊພູທອງມີໜ່ວຍປ່ອນບັດທັງໝົດ 46 ໜ່ວຍ, ປະກອບມີ 41 ບ້ານ, ພົນລະເມືອງ 51,782 ຄົນ, ຜູ້ມີສິດເລືອກຕັ້ງ 35,873 ຄົນ, ຍິງ 18,503 ຄົນ, ຜູ້ມີສິດປ່ອນບັດເລືອກຕັ້ງລ່ວງໜ້າຕົວຈິງມີ 26,632 ຄົນ, ຍິງ 13,730 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຢູ່ທ້ອງຖິ່ນອື່ນ 3,388 ຄົນ, ຍິງ 1,481 ຄົນ, ຜູ້ທີ່ໄປເຮັດວຽກຢູ່ຕ່າງປະເທດ 5,853 ຄົນ, ຍິງ 3,292 ຄົນ, ຜູ້ມີສິດເລືອກຕັ້ງທ້ອງຖິ່ນອື່ນ 212 ຄົນ, ຍິງ 101 ຄົນ. ພ້ອມນັ້ນ, ຄະນະຜູ້ສະໝັກກໍໄດ້ຜັດປ່ຽນກັນສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງ, ພ້ອມທັງສະແດງວິໄສທັດຂອງຕົນໃນການຮັບໃຊ້ປະຊາຊົນ ຖ້າໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເຂດເລືອກຕັ້ງເມືອງໄຊພູທອງ, ເຊິ່ງແຕ່ລະທ່ານລ້ວນແຕ່ມີມາດຖານ ຄົບຕາມເງື່ອນໄຂ ແລະ ຄວາມຕັ້ງໃຈ, ມີຄວາມຮູ້ຄວາມສາມາດ, ພ້ອມຮັບໃຊ້ປະຊາຊົນໃນການເປັນຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ ເຂົ້າໄປໃຊ້ສິດໃນສະພາ, ແນໃສ່ເພື່ອພັດທະນາເສດຖະກິດສັງຄົມຂອງແຂວງສະຫວັນນະເຂດ ໃຫ້ມີການພັດທະນາດີຂຶ້ນ, ເພື່ອຜັນຂະຫຍາຍແນວທາງນະໂຍບາຍຂອງພັກ, ໂດຍສະເພາະການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ມີຄວາມເຂັ້ມແຂງໜັກແໜ້ນໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ຕອນທ້າຍການພົບປະ, ທ່ານ ບຸນໂຈມ ອຸບົນປະເສີດ ໄດ້ມີຄຳເຫັນໂອ້ລົມ, ໄດ້ມີຄຳເຫັນພົບປະ ເນື້ອໃນສຳຄັນ, ທ່ານໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່, ຄວາມໝາຍ, ຄວາມສຳຄັນຂອງສະພາແຫ່ງຊາດ. ຫຼັງຈາກທີ່ທັບນາຄານ້ອຍ ຮຸ່ນອາຍຸບໍ່ເກີນ 10 ປີ ແລະ 12 ປີ ຂອງສະໂມສອນ WIG ນາຄາ ຕົວແທນໜຶ່ງດຽວຈາກລາວ ໄດ້ເດີນທາງໄປເຂົ້າຮ່ວມແຂ່ງຂັນ ແລະ ສ້າງຊື່ສຽງ ໂດຍການໄປຄວ້າແຊ້ມລາຍການແຂ່ງຂັນລະດັບເຍົາວະຊົນນານາຊາດ ຫຼື ລາຍການ Red Little Champion Cup 2026 ທີ່ ສປ ຈີນ ໃນລະຫວ່າງວັນທີ 2 ຫາ 8 ກຸມພາຜ່ານມານີ້, ເຊິ່ງສະໂມສອນສົ່ງເຂົ້າຮ່ວມສອງຮຸ່ນອາຍຸຄື U10 ປີ ແລະ U12 ປີ. ໃນນີ້ ທີມຫຼານນ້ອຍ U10 ປີ ສ້າງປະຫວັດສາດຄວ້າແຊ້ມມາຄອງໄດ້ສຳເລັດ ໂດຍນັດຊິງຊະນະເລີດ ເອົາຊະນະ Eleven Academy ຈາກປະເທດໄທ ແບບຫວຸດຫວິດ 1 ຕໍ່ 0 ເຊິ່ງເປັນການລ້າງຕາ Eleven Academy ໄດ້ສຳເລັດພາຍຫຼັງເສຍ 0 ຕໍ່ 1 ໃນຮອບຄັດເລືອກ ແລະ ນ້ອງ ພູຕາວັນ ໂພທິສານ ຫຼື ນ້ອງພິກ ໄດ້ຮັບລາງວັນ MVP ຫຼື ນັກກິລາດີເດັ່ນ ໃນນັດຊິງຊະນະເລີດ. ໂດຍຫຼັງຈາກສ້າງຜົນງານຄວ້າແຊ້ມສຳເລັດ, ທັບນາຄານ້ອຍກໍໄດ້ເດີນທາງກັບມາຮອດລາວຢ່າງສະຫວັດດີພາບ ໃນຕອນບ່າຍຂອງວັນທີ 10 ກຸມພາ ແລະ ໄດ້ຮັບການຕ້ອນຮັບຢ່າງຄຶກຄື້ນ ຢູ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໂດຍການນຳພາຂອງທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ, ພ້ອມທັງໄດ້ໃຫ້ສຳພາດເຖິງຄວາມຮູ້ສຶກທີ່ພາບັນດາລູກຫຼານເຍົາວະຊົນລາວ ໄປຄວ້າແຊ້ມໄດ້ໃນຄັ້ງນີ້, ເຊິ່ງເປັນອີກໜຶ່ງຄວາມພາກພູມໃຈ ແລະ ທັງຕອບຄຳຖາມຕໍ່ສັງຄົມກ່ຽວກັບການຄວ້າແຊ້ມແຕ່ລະຄັ້ງຂອງນັກເຕະເຍົາວະຊົນລາວທີ່ຜ່ານມາ ແມ່ນເປັນການຄວ້າແຊ້ມທີ່ມີພຽງແຕ່ຂັນລາງວັນ, ຫຼຽນລາງວັນ ແລະ ການຫາປະສົບການໃຫ້ກັບນັກເຕະເຍົາວະຊົນລາວ ແລະ ບໍ່ໄດ້ມີເງິນລາງວັນຈາກການແຂ່ງຂັນ. ມື້ນີ້ກະໄດ້ເດີນທາງກັບມາຈາກປະເທດຈີນເປັນທີ່ລຽບຮ້ອຍ ໂດຍນຳໄຊຊະນະມາຝາກ, ໄດ້ຂັນແຊ້ມມາຝາກພໍ່ແມ່ພີ່ນ້ອງຊາວລາວຢູ່ພາຍໃນ ແລະ ຕ່າງປະເທດໝົດທຸກຄົນ. ເປັນຂັນທີ່ວ່າພາກພູມໃຈທີ່ສຸດ ເພາະວ່າຂັນນີ້ ລາງວັນຈາກຂັນນີ້ແຫຼະແມ່ນເຮົາຊິໄດ້ເດີນທາງໄປແຂ່ງຕໍ່ຢູ່ປະເທດສະເປນ. ເປັນຂັນແຊ້ມ ຊົນແຊ້ມ ມີແຕ່ແຊ້ມແປດທີມມາແຂ່ງກັນ. ເຮົາໄດ້ແຊ້ມເທື່ອນີ້ ແລ້ວໄດ້ໂກຕ້າໄປແຂ່ງຢູ່ປະເທດສະເປນ ໂດຍເປັນການໃຊ້ຈ່າຍຂອງທາງ organizer ຜູ້ ຈັດງານ ເຂົາເຈົ້າດູແລເລື່ອງຄ່າຢູ່ຄ່າກິນ ໂຮງແຮມ ແລະກະໃຫ້ໄດ້ເຂົ້າໄປແຂ່ງໃນງານນີ້. ງານນີ້ເຂົາເຈົ້າເອີ້ນ MIC Mix Cup ຢູ່ປະເທດສະເປນນີ້ ເປັນງານໃຫຍ່ທີ່ສຸດຂອງເຍົາວະຊົນຂອງສະເປນ ມັນງານໃຫຍ່ອັນດັບໜຶ່ງ ເປັນງານເຍົາວະຊົນຕົວນີ້. ດັ່ງນັ້ນເຮົາໄປແຂ່ງຢູ່ຊຽງໄຮ້ກ່ອນເນາະ ເຮົາເອົາໄປສອງລຸ້ນ U10 ກັບ U12 ກະຜິດພາດໄປໜ້ອຍໜຶ່ງ. ກະຫຼັງຈາກນັ້ນເຮົາໄດ້ນຳພາລູກຫຼານນີ້ໄປແຂ່ງຕໍ່ ເພາະວ່າຈະອິດເມື່ອຍປານໃດກໍຢ່າ ເພາະວ່າທັວນາເມັນນີ້ເປັນທັວນາເມັນສຳຄັນ ແລະກະທ້າທາຍທີ່ສຸດ ເພາະວ່າບໍ່ມີໃຜຈະໄດ້ເຂົ້າໄປງ່າຍໆ. ດັ່ງນັ້ນຂ້າພະເຈົ້າຕັດສິນໃຈບັນທຶກເທດສະການກຸດຈີນເຂົາ ປີ້ຍົນກໍເຕັມ ລົດໄຟກໍເຕັມ ລົດບັສກໍເຕັມ ຊິເຮັດແນວໃດລະ? ມື້ອື່ນຈະແຂ່ງລະບໍ່ມີທາງເລືອກ ຈຳເປັນໄດ້ເໝົາລົດພາພວກລູກນີ້ໄປແຂ່ງ ເໝົາລົດຈາກຊຽງໄຮ້ໄປແຂ່ງ ຄຸ້ມຄ່າທີ່ສຸດທີ່ເໝົາລົດ ແລ້ວກໍເຮົາໄດ້ໄປຄັ້ງນີ້ ເພາະວ່າເຮົາໄດ້ແຊ້ມ. ແຊ້ມໂຕນີ້ແມ່ນແຊ້ມສຳຄັນ ປະຫວັດສາດກໍບໍ່ແມ່ນ ລຸ້ນນີ້ນີ້ໄດ້ແຊ້ມຖ້ວຍພະລາຊະທານຢູ່ປະເທດໄທມາກ່ອນຄັ້ງໜຶ່ງ ແລ້ວກໍປີກາຍນີ້ແມ່ນເດືອນ 10 ເຮົາກໍໄປໄດ້ແຊ້ມ ບໍ່ແມ່ນປ້ອງກັນແຊ້ມ ໄດ້ແຊ້ມ ເຂົາເອີ້ນວັນຊາດຂອງຈີນ ສອງເທື່ອແລ້ວພວກນີ້ນະ. ແລ້ວກໍເທື່ອນີ້ນີ້ມັນປະຫວັດສາດ ກໍຄືເຮົາໄດ້ແຊ້ມແລ້ວໄດ້ໂກຕາໄປປະເທດຈີນນີ້ ບໍ່ແມ່ນ ໄປປະເທດສະເປນນີ້ ເພາະເຮົາໄປຍາດຢູ່ປະເທດເຂົາເຈົ້າມາເລີຍ. ເຂົາເຈົ້າກໍຄິດວ່າເຂົາເຈົ້າຊິໄດ້ ຫຼາຍປະເທດໃຜກໍຫວັງເອົາແຊ້ມໂຕນີ້ເພື່ອຈະໄດ້ໂກຕາໄປງານນີ້. ງານນີ້ຖ້າມີເງິນຊື້ປີ້ຍົນຫຍັງໄປເຂົາກໍບໍ່ໃຫ້ ມັນຕ້ອງໄດ້ແຊ້ມໄປຢ່າງດຽວ. ແຕ່ເຮົານີ້ມີແຕ່ວ່າໄດ້ໂກຕາແລ້ວ ກໍມີແຕ່ຕຽມຊື້ແຕ່ປີ້ຍົນໄປ. ສຳລັບໄຊຊະນະຂອງນັກເຕະເຍົາວະຊົນລາວຄັ້ງນີ້ ບໍ່ພຽງແຕ່ເປັນການຄວ້າແຊ້ມ ຫຼື ໄດ້ຮັບຂັນລາງວັນເທົ່ານັ້ນ, ແຕ່ຍັງສົ່ງຜົນໃຫ້ U10 ປີ WIG ນາຄາ ໄດ້ຮັບສິດເຂົ້າຮ່ວມການແຂ່ງຂັນລາຍການໃຫຍ່ລະດັບນານາຊາດ ຄືລາຍການ Mix Football 7 ທີ່ປະເທດສະເປນ ຫຼືວ່າ ເອສປາຍ ເຊິ່ງເປັນລາຍການໃຫຍ່ ເອົາທີມແຊ້ມຊົນແຊ້ມ ທີ່ຈະມີການເດີນທາງໄປແຂ່ງຂັນໃນອີກບໍ່ພໍເທົ່າໃດເດືອນທີ່ຈະມາເຖິງນີ້. ການເຂົ້າຮ່ວມຄັ້ງນີ້ເນາະ ກໍຄືເຮົາຮູ້ແຫຼະ ລາຍການນີ້ເປັນລາຍການທີ່ວ່າເອົາແຊ້ມຊົນແຊ້ມ ແຊ້ມແຕ່ລະແຊ້ມ ແຊ້ມເຈັດສະໜາມມາເຈີກັນ ແລ້ວເຮົາກໍເປັນອີກແຊ້ມໜຶ່ງທີ່ໄດ້ຢູ່ປະເທດຈີນຄືກັນ ຢູ່ທຽນຈິງຊຸດແລ້ວນີ້ເນາະ ເຮົາກໍຖືກເຊີນໄປເນາະ ເຊິ່ງຄວາມທ້າທາຍຄື ໜຶ່ງ ສະພາບອາກາດມັນໜາວ ສອງ ແລະ ແຕ່ລະທີມກໍຄືມີແຕ່ທີມທີ່ວ່າເຂົາເຈົ້າເປັນແຊ້ມມາທັງເບິດເນາະ ກະຕາມຄາດໝາຍກໍຖືວ່າເດັກນ້ອຍເຮົາເຮັດໄດ້ຜົນງານພໍດີພໍສົມຄວນເນາະ ເພາະວ່າເດັກນ້ອຍເຮົາກະ ໜຶ່ງ ເຮົາກະ ຊຸດນີ້ເຮົາກະຕຽມທີມດົນເຕີບເຈົ້າ ເພື່ອໄປແຂ່ງໃນລາຍການນີ້ ແລະ ສອງ ແລ້ວກະເຮົາກະເລີ່ມເຕະອອບໄຊເນາະ ເພາະວ່າມັນເຕະສະໜາມແປດຄົນ ແຕ່ວ່າມີຫຼິ້ນມີອອບໄຊ ມັນຢາກຍາກໜ້ອຍໜຶ່ງສຳລັບເດັກນ້ອຍ. ສຳລັບເດັກນ້ອຍກະໄດ້ດີໃນຈຸດໜຶ່ງ ແຕ່ມັນກະຍັງມີຂໍ້ຜິດພາດຫຼາຍເນາະ ສະນັ້ນເຮົາກະຕ້ອງກັບເອົາໂຕນີ້ໄປແກ້ໄຂ ແລ້ວກະໄປປັບປຸງເພື່ອນຳໄປໃຊ້ ເພື່ອຈະໄປແຂ່ງຂັນຢູ່ທີ່ປະເທດສະເປນເນາະ. ສະນັ້ນເຮົາກໍຄືຮູ້ແຫຼະ ຢູໂຣບມັນບໍ່ຄືກັບເອເຊຍເນາະ ເພາະວ່າຢູໂຣບເຮົາເຫັນມາລະ ໄປສະເປນສາມຄັ້ງລະ ວ່າເຂົາເຈົ້າເກັ່ງສ່ຳໃດເນາະ ເຮົາຕ້ອງຝຶກຊ້ອມໃຫ້ມັນໜັກເຈົ້າ. ແລະ ຂ້າພະເຈົ້າຂໍຝາກເຖິງແຟນບານເນາະ ກໍຄືກອງຊົມກອງເຊຍເນາະ ຢາກຂອບໃຈພໍ່ແມ່ຜູ້ປົກຄອງໜຶ່ງ ແລ້ວກໍກອງຊົມກອງເຊຍທີ່ວ່າຕິດຕາມ ແລະ ໃຫ້ກຳລັງໃຈນ້ອງໆຢູ່ທາງບ້ານເນາະ ກໍຄືສົ່ງແຮງໃຈແຮງເຊຍທາງຜ່ານໄລຟ໌ສົດເນາະ ເຊິ່ງຂ້າພະເຈົ້າກໍເຫັນເຖິງກອງຊົມກອງເຊຍ ຫຼືວ່າພີ່ນ້ອງທາງຝັ່ງລາວເຮົາເນາະ ຫຼືວ່າຢູ່ຕ່າງປະເທດຫຍັງກໍຕາມທີ່ວ່າເຊຍເນາະ ຂ້າພະເຈົ້າຕ້ອງຂໍຂອບໃຈເນາະ ຖ້າບໍ່ມີເຂົາເຈົ້າ ເດັກນ້ອຍກໍຄືຊິບໍ່ມີກຳລັງໃຈໃນການເຕະເນາະເຈົ້າ. ຂໍຂອບໃຈ. ສອງ ສາມ. ສະບາຍດີ ຫຼານຊື່ທ້າວອະນຸລັກ ວິໄລກຸນ ຊື່ຫຼິ້ນຊື່ທ້າວລັກກີ້. ໄປຫຼິ້ນເທື່ອນີ້ເຮົາເຕະຢູ່ຕຳແໜ່ງໃດ? ເຕະເທື່ອນີ້ຢູ່ຕຳແໜ່ງກອງໜ້າ. ຍິງໄດ້ຈັກປະຕູນີ້? ຍິງໄດ້ສາມປະຕູ. ສາມປະຕູ. ດີໃຈບໍ່ຍິງໄດ້ນີ້? ດີໃຈຫຼາຍ.